ກະມາທຸກຄົນເນາະ ມື້ນີ້ເຮົາຊິພາມາສົ່ງເຄື່ອງໄປລາວເນາະທຸກຄົນເນາະ. ວິທີການສົ່ງເຄື່ອງໄປລາວເນາະ ກັບແອັບ ກັບຂົນສົ່ງອະນຸສິດເນາະທຸກຄົນເນາະ ກະບໍ່ຍາກເນາະທຸກຄົນເນາະ. ກ່ອນອື່ນນະ ໃຜທີ່ແບບວ່າສາມາດສັ່ງໃນຕິກຕັອກ ລາຊາດ້າ ຫຼືວ່າ ຊ້ອບປີ້ ຫຼືວ່າຮ້ານຄ້າອອນລາຍຕ່າງໆ ສາມາດສົ່ງເມືອລາວໄດ້ເນາະທຸກຄົນເນາະ. ມາເບິ່ງກັນເລີຍເນາະ ວິທີການສົ່ງເນາະ. ອັນນີ້ຂ້ອຍກະຄືຂ້ອຍສັ່ງເຄື່ອງຈາກແອັບຊ້ອບປີ້ເນາະທຸກຄົນເນາະ. ນີ້ເນາະ ຂ້ອຍຊິຄັດລອກເອົາລາຍລະອຽດຄຳສັ່ງຊື້ນີ້ເນາະ ແບບວ່າລະຫັດຂົນສົ່ງນີ້ເນາະ ນີ້ເນາະ ໂຕນີ້ເນາະ ທີ່ວ່າເຂົາໃຫ້ວ່າກັອບປີ້ນີ້ເນາະ ຂ້ອຍຄັດລອກເອົາເນາະ. ພໍຂ້ອຍຄັດລອກເອົາແລ້ວລຽບຮ້ອຍເນາະ ຂ້ອຍຊິມາໃສ່ ຂ້ອຍຊິມາທີ່ແອັບອະນຸສິດເນາະທຸກຄົນເນາະ. ແອັບອະນຸສິດນີ້ ຄ່າຂົນສົ່ງບໍ່ແພງເທົ່າໃດເດີທຸກຄົນເນາະ ສາມາດສົ່ງໄດ້ເນາະ. ຂ້ອຍແນະນຳເລີຍເນາະ ເພາະວ່າອີກຢ່າງກໍງ່າຍເນາະ ເຮົາບໍ່ຈຳເປັນຕ້ອງຕິດຕໍ່ພະນັກງານໃຫ້ຫຍຸ້ງຍາກອີກເນາະ. ພໍທຸກຄົນມີແອັບອະນຸສິດແລ້ວລຽບຮ້ອຍເນາະທຸກຄົນເນາະ ໃຫ້ທຸກຄົນສະໝັກ. ພໍສະໝັກມາແລ້ວລຽບຮ້ອຍ ຫຼືວ່າບໍ່ສະໝັກກໍໄດ້ເນາະທຸກຄົນເນາະ. ເຂົ້າມາລະບົບແລ້ວລຽບຮ້ອຍເນາະທຸກຄົນເນາະ ໃຫ້ທຸກຄົນກົດມາທີ່ຮູບຕະກ້ານີ້ເນາະ ນີ້ຮູບຕະກ້ານີ້ເນາະ. ຂ້ອຍຊິສົ່ງຈາກໄທໄປລາວເນາະທຸກຄົນເນາະ ໃຫ້ຂ້ອຍຊິກົດໂຕສົ່ງຈາກໄທນີ້ເນາະ ສົ່ງໄທລາວນີ້ເນາະ ໂອເຄເນາະ. ຖາມວ່າໂຕນີ້ນີ້ ທີ່ຢູ່ຂົນສົ່ງນີ້ ເວລາເຮົາສົ່ງເນາະທຸກຄົນເນາະ ເຮົາມາກັອບປີ້ເອົາໂຕນີ້ເນາະທຸກຄົນເນາະ ນີ້ເນາະ ກັອບປີ້ເອົາທັງໝົດເລີຍເນາະທຸກຄົນເນາະ ແລ້ວກໍໄປໃສ່ທີ່ຢູ່ການຂົນສົ່ງເຮົາເນາະ. ພໍເພິ່ນສົ່ງມາແລ້ວລຽບຮ້ອຍເນາະທຸກຄົນເນາະ ພໍຂຶ້ນຄຳວ່າ ຊິຂຶ້ນແບບນີ້ເນາະ ນີ້ ກັອບປີ້ໄປໃສ່ທີ່ຢູ່ຂົນສົ່ງເລີຍເນາະທຸກຄົນເນາະ ໂຕນີ້ເນາະ. ແລ້ວກະພໍເຮົາໃສ່ແລ້ວລຽບຮ້ອຍ ຂົນສົ່ງກໍຊິສົ່ງມາທີ່ຢູ່ໂຕນີ້ເນາະ ທີ່ຢູ່ຂອງອະນຸສິດນີ້ເນາະທຸກຄົນເນາະ. ເຮົາກໍມາໂຕນີ້ບາດນີ້ ມາອື່ນໆເນາະ ບຸກຄົນທົ່ວໄປເນາະທຸກຄົນເນາະ ສາມາດສັ່ງລາຊາດ້າ ຊ້ອບປີ້ ຄິດດີ ໄທດີບໍ ອາເມຊອນ ພາວເວີບາຍ ພາວເວີບາຍບໍ ວ່າອີ່ຫຍັງ ໂຮມໂປ ອີ່ຫຍັງຫຼາຍໆຢ່າງ ຫຼາຍໆຢ່າງເນາະເດີທຸກຄົນເນາະ. ຖ້າໃຜທີ່ວ່າສົ່ງຜ່ານເຄີຣີ ໄປສະນີໄທ ແຟດອີ່ຫຍັງກໍໃສ່ເປັນແຟດ ເປັນອັນນີ້ເນາະ ນີ້ເນາະ ແບບນີ້ໄດ້ເລີຍເນາະ ນີ້ເນາະ. ແຕ່ຂ້ອຍສັ່ງຊ້ອບປີ້ເນາະ ຂ້ອຍກົດຊ້ອບປີ້ເນາະ. ຂະໜາດກຳນົດເອງ ຂ້ອຍຊິກຳນົດເອົາ 15,000 ເນາະ ເພາະວ່າກຳນົດເອງນີ້ເນາະ ເພາະວ່າເຮົາບໍ່ຮູ້ລະກິໂລເນາະ ບໍ່ເກີນກິໂລດອກເນາະທຸກຄົນເນາະ. ຄ່ານ້ຳໜັກຂອງເຮົາເນາະທຸກຄົນເນາະ ນ້ຳໜັກຂອງເຄື່ອງເຮົາເນາະ. ແລ້ວກະອັນນີ້ລະຫັດພັດສະດຸຝັ່ງໄທນີ້ເນາະ ຖ້າສັ່ງເຄື່ອງອອນລາຍ ເຮົາກະເອົາໂຕທີ່ຂ້ອຍ ທຸກຄົນເອົາໂຕທີ່ກັອບປີ້ເອົາໂຕນີ້ເນາະທຸກຄົນເນາະ ນີ້ເນາະ ເຮົາມາກັອບປີ້ອັນນີ້ເນາະ ໃສ່ລະຫັດໄປເລີຍເນາະ ເຮົາກໍໃສ່ໄປເລີຍເນາະ. ຊື່ພັດສະດຸ ກາງເກງເນາະ ເສື້ອຜ້າ ໃສ່ເປັນເສື້ອຜ້າກໍໄດ້. ໂອເຄ ຂະໜາດນີ້ເຮົາບໍ່ຮູ້ເນາະ ເຮົາກໍໃສ່ 1 ໄປກ່ອນເນາະທຸກຄົນເນາະ ເພາະວ່າໃສ່ຢ່າງອື່ນບໍ່ໄດ້ແລ້ວເນາະທຸກຄົນເນາະ. ນີ້ເນາະ ໜ້ອຍກວ່າກໍບໍ່ໄດ້ເນາະ. ໂອເຄ ຂັ້ນຕ່ຳນີ້ຄື 15,000 ເນາະທຸກຄົນເນາະ ຄ່າຂົນສົ່ງເນາະ. ບາດນີ້ຊື່ນີ້ຄືຊື່ຜູ້ຮັບຢູ່ຝັ່ງລາວເນາະທຸກຄົນເນາະ. ແລ້ວກະສາຂາປາຍທາງ ຂ້ອຍຊິມາເອົາເລີຍບາດນີ້ ຂ້ອຍຊິມາເອົາຊື່ທີ່ຢູ່ສາຂາປາຍທາງຂອງຜູ້ຮັບຢູ່ຝັ່ງລາວເນາະທຸກຄົນ. ແປັບໜຶ່ງ. ເບີໂທເພິ່ນກໍໃຫ້ມາແລ້ວເນາະ. ບໍ່ໄດ້ນະໂຕນີ້. ກັອບປີ້ບໍ່ໄດ້. ອະນຸສິດ ສາຂາສີສະຫວາດ ເມືອງຈັນທະບູລີ. ປາຍທາງ ນະຄອນຫຼວງວຽງຈັນ ສາຂາສີສະຫວາດ ສີສະຫວາດ ສີສະຫວາດ ເມືອງຈັນທະບູລີເນາະ ສາຂາສີສະຫວາດນີ້ເນາະ ແລ້ວກະເບີໂທ ນີ້ເນາະ. ອັນນີ້ທີ່ວ່າມັນຂຶ້ນອັດຕະໂນມັດນີ້ ເພາະວ່າເປັນຂຶ້ນຊື່ເຮົາເນາະທຸກຄົນເນາະ ໃຫ້ເຮົາໃສ່ຊື່ລູກຄ້າເນາະ ຊື່ລູກຄ້າເລີຍກໍໄດ້ ຫຼືວ່າຂຽນຄຳວ່າລູກຄ້າ ຫຼືວ່າຊື່ຂອງລູກຄ້າເລີຍເນາະ. ຂ້ອຍຊິໄປເບິ່ງຊື່ລູກຄ້າ. ອະນຸສອນເນາະ. ຄືວ່າຊື່ອະນຸສອນ ເບິ່ງເອົາເບີໂທໃຫ້ກັນ 3398 ສາມຕົວລະເກົ້າ. 23398 23398 ໂອເຄ ແມ່ນເນາະ. ແປັບໜຶ່ງເດີ ເຂົ້າໄປເບິ່ງຊື່ລູກຄ້າ. ໂອເຄເນາະທຸກຄົນເນາະ ຊື່ລູກຄ້າສຸກສາຄອນເນາະ ສຸກສາຄອນນີ້ເນາະ. ໂອເຄ ເຮົາກະເບິ່ງລາຍລະອຽດຕ່າງໆເນາະທຸກຄົນເນາະ. ສຸກສາຄອນ ເມືອງຈັນທະບູລີ ໂອເຄ ກັອບປີ້ ໂອເຄທຸກຄົນເນາະ. ກົດຄຳວ່າບັນທຶກເລີຍເນາະ. ໂອເຄທຸກຄົນເນາະ. ພໍກົດຄຳວ່າບັນທຶກ ກະມາເບິ່ງທີ່ຕະກ້າຂອງເຮົານີ້ເນາະທຸກຄົນເນາະ ກະຊິຂຶ້ນປະມານນີ້ເນາະ. ຖ້າຫາກວ່າເຄື່ອງຂອງເຮົາຮອດເນາະທຸກຄົນເນາະ ຮອດສາຂາແລ້ວ ກະຊິຂຶ້ນ ພໍເຄື່ອງເຮົາຮອດສາຂາແລ້ວເນາະ ກະຊິຂຶ້ນປະມານນີ້ເນາະທຸກຄົນ ມາເບິ່ງກັນນີ້ເນາະ. ກໍຈະຂຶ້ນວ່າສາຂາໄດ້ຮັບແລ້ວນີ້ເນາະ ເພາະຖ້າເຄື່ອງໄດ້ຮັບເນາະ. ແຕ່ຖ້າ ແລ້ວກະພໍສາຂາໄດ້ຮັບແລ້ວ ພໍເຮົາມາເບິ່ງບິນ ມາກວດເບິ່ງບິນ ກໍມາເບິ່ງໝ່ອງນີ້ເນາະທຸກຄົນ. ຖ້າຕົວໃດທີ່ສົ່ງສຳເລັດແລ້ວ ມັນກໍຈະຂຶ້ນປະມານນີ້ເນາະທຸກຄົນເນາະ. ອັນນີ້ສາຂາໄດ້ຮັບແລ້ວ ຕອນນີ້ລໍຖ້າສາຂາກົດຮັບ ກໍຄືວ່າຖ້າເຄື່ອງຂອງເຮົາຮອດສາຂາ ສາຂາກໍຊິກົດຮັບຕົວນີ້ ແລ້ວກໍ ອໍເດີຕົວນີ້ກໍຊິມາຢູ່ ເລື່ອນມາຕົວນີ້ເນາະທຸກຄົນເນາະ. ໂອເຄທຸກຄົນເນາະ ກໍມີພຽງເທົ່ານີ້ເນາະທຸກຄົນເນາະ ລໍຖ້າແຕ່ວ່າເຄື່ອງຮອດເນາະທຸກຄົນເນາະ. ໂອເຄທຸກຄົນ ແລ້ວກໍຕາມເນາະ ຝາກກົດໄລ ກົດ Subscribe ກົດຕິດຕາມແດ່ເດີ. ສະບາຍດີ.